ແລະນີ້ກໍຄືອາກາດທີ່ຫຼາຍໆຄົນຕ້ອງການ, ອາກາດໃນຊ່ວງເຊົ້າໆ ກ່ອນຕາເວັນຊິຂຶ້ນເນາະທຸກຄົນ. ຫຼາຍໆຄົນກໍຢາກສຳຜັດບັນຍາກາດແບບນີ້, ແຕ່ວ່າບາງທີ່ບາງບ່ອນມັນກໍບໍ່ຄ່ອຍມີຫັ້ນເນາະທຸກຄົນ, ເຂົ້າໃຈໄດ້. ຖ້າໃຜທີ່ແບບຢາກໄດ້ອາກາດແບບນີ້ ກໍຄືມາຕັດຢາງຊ່ອຍລິງເດີ. ບໍ່ໄດ້ມີຜົງມີແຜນອີ່ຫຍັງທຸກຄົນ, ກໍຄືຢາກໃຫ້ທຸກຄົນໄດ້ສຳຜັດອາກາດແບບນີ້, ບັນຍາກາດທີ່ແບບວ່າໝອກກຳລັງຕົກຫັ້ນນະ, ກຳລັງປົກຄຸມໜ້າຢາງ ກຳລັງປົກຄຸມໜ້າດິນ. ແລະໃນຕອນເຊົ້າໆຂອງມື້ນີ້ກໍຄືແຈ້ງຄືເກົ່າຄ່ະທຸກຄົນ, ແຕ່ວ່າມື້ນີ້ບໍ່ໜາວເດ້, ອາກາດບໍ່ຄ່ອຍໜາວແລ້ວ, ຈັກຢາງຊິອອກໃຫ້ຫຼືບໍ່. ຕອນແລກຄິດວ່າຊິລົງຕັດຢາງບໍ່ໄດ້, ແຕ່ວ່າມື້ນີ້ກໍຍັງລົງຕັດໄດ້ຢູ່, ແຕ່ວ່າຄ່ອຍຕັດໄປຫັ້ນແຫຼະທຸກຄົນ. ມື້ນີ້ກໍເລີຍແຈ້ງຄືເກົ່າ, ຄິດວ່າຊິໄດ້ນອນເປັນຜັກຕົ້ມແລ້ວເນາະຈ້າ, ຫຼັງຈາກທີ່ມາຈາກແຂວນແຜ່ນຢາງ. ແຕ່ວ່າເຮົາກໍຖືກທົນທານແດ່ເນາະທຸກຄົນ, ໜ້າມຶນຄັກຂະໜາດເລີຍ. ໄປແຂວນແຜ່ນຢາງມາເມື່ອຍຂະໜາດນັ້ນ ກໍຍັງລົງຕັດຢາງໄດ້ຢູ່. ປົກກະຕິນີ້ກັບມານີ້ກໍຄືອ່ອນແອກແລກເລີຍເດ້ທຸກຄົນ. ໂຊກດີທີ່ວ່າມື້ວານນີ້ນະ ມັນບໍ່ຮ້ອນແຮງປານໃດ, ຄັນແມ່ນຊັ້ນກໍຄືຊິອຶກທຶກທົນບໍ່ໄດ້ປານນີ້.